າຍດີທຸກຄົນ, ມື້ນີ້ມາພົບກັບຊ່ອງເພັດດາວັນອີກແລ້ວເນາະ. ເພາະວ່າເຮົາຈະມາຣີວິວອາຫານສຳລັບການກັກຕຸນໄລຍະຍາວເນາະ, ສຳລັບພະຍາດໂຄວິດທີ່ມັນລະບາດຢູ່ໃນຊ່ວງນີ້ຫັ້ນນະ. ເຮົາກໍເລີຍໄດ້ໄປຊື້ເຄື່ອງມາໄວ້ກິນ ເພາະວ່າວັນທີ 1 ຫາວັນທີ 19 ເດືອນ 4 ເນາະ. ຈັ່ງວ່າເຮົາມີຊື້ໝີ່ມາໄວ້ແກັດໜຶ່ງ ຈັ່ງວ່າໝີ່ລາຄາທ້ອງຕະຫຼາດດຽວນີ້ກະຂ້ອນຂ້າງແພງເນາະ. ແຕ່ວ່າໂຕນີ້ເຮົາຊື້ໄວ້ແຕ່ດົນແລ້ວ ຈະມີໝີ່ ແລ້ວກະມີປາ ປາຫວານ ແລ້ວກະມີ ມີໄກ່ ໄກ່ແພັກ. ອັນນີ້ແມ່ນແມ່ຮັກຊື້ໃຫ້ ມີໄກ່ແພັກ ແລ້ວກະມີ ອັນນີ້ບໍ່ຮູ້ວ່າເຂົາເຈົ້າເອີ້ນຫຍັງ ບໍ່ຮູ້ວ່າເຂົາເອີ້ນຫຍັງ ຊີ້ນບໍ ແລ້ວກະມີປາກະປ໋ອງ ປາກະປ໋ອງນີ້ກະຊື້ໄວ້ດົນແລ້ວນີ້ນະ ປະມານ 52 ພັນນີ້ແຫຼະ ຊື້ຢູ່ເຈມາດ ສາມແມ່ຄົວ. ແລ້ວກະມີຊີ້ນແຫ້ງ ຊີ້ນແຫ້ງນີ້ແມ່ນຊີ້ນງົວເຮັດເອງ ຊີ້ນແຫ້ງ ມີຫຍັງອີກ? ອັນນີ້ແມ່ນຂອງຝາກຈາກເມືອງມົນລະປະມົງເນາະ ເຊິ່ງວ່າອີ່ແມ່ລາວໄດ້ເຮັດມາໃຫ້ ກໍຄືມັນຈະມີປາແຫ້ງ ປາແຫ້ງ ເຊິ່ງວ່າຊ່ວງນີ້ປາຈະຂຶ້ນເນາະ ເຫັນບໍ່? ຈະເປັນປາແຫ້ງນ້ອຍ ປານ້ອຍທີ່ເພິ່ນມາຕາກແຫ້ງໄວ້ໃຫ້ກິນ ເປັນປະມານນີ້. ອັນນີ້ເປັນປານ້ຳຂອງເດີ ບໍ່ແມ່ນປາທີ່ເຂົາເຈົ້າລ້ຽງ ມັນຈະເປັນປານ້ຳຂອງເນາະ ຫາກິນໄດ້ຍາກໄດ໋ນີ້ນະ ເພາະວ່າສ່ວນຫຼາຍຈະເປັນປາລ້ຽງແລ້ວ ລາວຈະຕັດອອກຈັ່ງຊີ້ໃຫ້ເປັນແຜ່ ແລ້ວລາວກໍຕາກແຫ້ງໄວ້. ອັນນີ້ເອົາໄວ້ໄດ້ດົນ ອັນນີ້ນະ ກິນດົນອີກນີ້ນະ ຫຼາຍເຕີບ ປະມານ 2 ໂລ 2 ໂລ 3 ໂລແຫຼະ. ນອກຈາກຈະມີອາຫານແລ້ວເນາະ ເຮົາກໍຍັງໄດ້ກັກຕຸນພວກຂະໜົມ ເປັນພວກຂະໜົມຊັອກໂກແລັດ ແລ້ວອັນນີ້ກໍຊັອກໂກແລັດຄືກັນ ແລ້ວຈະມີກະແລັມ ແລ້ວກໍມີນ້ຳຫຼາຍໆ ຂາດບໍ່ໄດ້ກໍຄືແຈ່ວເກົາຫຼີ. ແຈ່ວເກົາຫຼີນີ້ກິນກັບໝີ່ ໝີ່ຫຍັງກະແຊບເດີ ກິນກັບໝີ່ອັນນີ້ກະແຊບ. ເຮົາກໍລວກແຕ່ເສັ້ນມັນ ແລ້ວກໍເອົາອັນນີ້ຖອກໃສ່ ແລ້ວກໍປຸງກິນແຊບເນາະ. ກໍເບິດເທົ່ານີ້ແຫຼະເນາະ ສຳລັບການຣີວິວອາຫານການກັກຕຸນຊ່ວງພະຍາດລະບາດ ໂຄວິດ-19 ລະບາດເນາະ ໄປໃສບໍ່ໄດ້ ເພາະວ່າກໍຢ້ານຕິດເນາະ ຢ້ານຕິດ. ໂດຍ ຄັນມັກຄລິບນີ້ກະກົດໄລກົດແຊໃຫ້ແດ່ເດີ ເພາະວ່າຫາກະແອບເຮັດ ເທົ່ານີ້ເນາະ ແລ້ວເຮົາຈະພາ